ໝົດ. ໂອ້ ແຕ່ຖືກມື້ເອົາອັນຫຼັງຄາຂຶ້ນໄປລົມອັນນີ້ ໂອ້ ບໍ່ໄດ້ແລ້ວ ເຈັບກົດຫຼາຍມື້ແລ້ວ ເພິ່ນວ່າຕົກກ່ອນນະມື້ນີ້. ອໍ ໂອ້ ໂດ ການແລ້ວ ມາພີ້ກະຕາກຝົນກັນ. ໂດຍ ສະບາຍດີ. ມາຕໍ່ມື້ທີສີ່ແລ້ວເນາະ ມື້ທີສີ່. ມາ ມື້ນີ້ມື້ເກັບງານພີ່ນ້ອງເນາະ. ອັນນີ້ລະວ່າອັນຊ່າງແຈ້ງບໍ່ວ່າເຂົ້າມຸມມັນນະ ແລ້ວຊິຖາມຊ່າງເພິ່ນດອກພີ່ນ້ອງເນາະ. ເວົ້ານຳຄົນເຮັດເຮືອນບໍ່ເປັນຄືບໍ່ຕ້າແລ້ວເດ້. ຮະ ໂຕພຸ້ນບໍ່? ໂອ້ ນີ້ພໍ່ເຖົ້າວ່າເຂົ້ານີ້. ເກັບງານ ເກັບງານພີ່ນ້ອງເນາະ. ມື້ນີ້ຄືຊິໄດ້ສະຫຼຸບຢູ່ດອກວ່າ ເພິ່ນຊິຢອດຊິລິໂຄນໃຫ້ຢ່າງດີພີ່ນ້ອງເນາະ. ຫຼັງຈາກເຂົ້າມຸມຮຽບຮ້ອຍ ຢອດຊິລິໂຄນ ຢອດຊິລິໂຄນໄລ່ເກັບມຸມໃຫ້ ເພື່ອບໍ່ໃຫ້ມັນເງີງ ຫຼືວ່າມັນສຽງດັງປອບແປບຫັ້ນນະພີ່ນ້ອງ. ຖືວ່າໄດ້ແລ້ວເນາະ. ຊິໄລ່ກວດເນາະ ເພາະວ່າມັນຊິມີເສດທີ່ເຮົາຕັດເນາະ. ເກັບ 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 ເກັບ. ມາຕອນທ້າຍ. ສະບາຍດີ. ໂດຍ ມາເກັບງານຕອນທ້າຍເພິ່ນເນາະ. ມາບໍ່ໄດ້ເກັບແຕ່ຂີ້ເຫຍື້ອຊ່ຳນີ້. ເອົາ ເກັບໃຫ້ມັນສະອາດສະອ້າງ. ປິວໄປໃຫ້ຝົນກະຊິມານະ. ມືດຟ້າມືດຝົນມາແລ້ວພີ່ນ້ອງ ມັນຊິທົດສອບຫຼັງຄາເນາະ. ເອົາ ແລ້ວແລ້ວເດີພີ່ນ້ອງເດີເນາະ 100% ພີ່ນ້ອງເອີຍ. ຖືວ່າໂອເຄ. ຂ້ອຍຫາກໄດ້ສັງເກດໄມ້ອັນວ່າ ເຊີລາ ສີມັນບໍ່ໄດ້ຄືກັນໃດນະ ຕັບດຽວທີ່ຊື້ມານະ ສີ ມັນເສົ້າກວ່າທາງເທິງ ທາງເທິງສີຂາວກວ່າ. ບໍ່ ມັນ ສີໂຕຊື້ມານຳຫຼັງນີ້ ມັນຊິອອກສີເທົາ ສີເທົາຟ້າ. ເຈົ້າສັງເກດແມ່ນ ເຫັນບໍ່ ແຜ່ນດຽວໂຕທີ່ຢູ່ນີ້ພີ້ ເຫັນບໍ່ ມັນຊິເປັນແບບດຽວກັບນີ້ ແຕ່ວ່າໂຕນີ້ມັນຢູ່ແຈ້ງຊື່ ແຕ່ໂຕນັ້ນມັນຢູ່ໃນມືດອັບ ມັນຊິດຳໆ ແມ່ນບໍ່? ໂຕນີ້ມັນຊິເປັນເທົາຟ້າ. ຊື້ຮ້ານດຽວກັນບໍ່? ບໍ່ ຊື້ຮ້ານມີນາເນາະ ພີ່ນ້ອງເນາະ. ໂອ້ຍ ຄັນເຄື່ອງຮ້ານບໍ່ຄືກັນນະ ບໍ່ຊື້ຮ້ານດຽວ ເປັນໄປນຳໃໝ່ບໍ່ໄດ້ ເພາະວ່າເຄື່ອງມັນບໍ່ຄົບ ເວົ້າແລ້ວນະພີ່ນ້ອງເນາະ. ແຕ່ລະອັນນະວ່າຄົບຄືບໍ່ຄົບ ວ່າໄລ່ພໍແຕ່ຍັງບໍ່ພໍ ແຕ່ວ່າ ໂອ້ຍເນາະ. ພໍດີເບິດຢູ່ 37 ລ້ານປາຍພີ່ນ້ອງເນາະ ໂດຍສະເພາະໂຄງຫຼັງຄານີ້ ຄ່າຊ່າງອີກ ຄ່າຊ່າງອີກ 15,000 ພີ່ນ້ອງເນາະ ເພາະວ່າຊ່າງແຈ້ງເພິ່ນວ່າ 16,000 ແຕ່ວ່າອີກ 1,000 ນັ້ນເພິ່ນຫຼຸດໃຫ້ເນາະ ເພາະວ່າພໍ່ຕາກະນີ້ແຫຼະຢູ່ຊອຍເພິ່ນພີ່ນ້ອງເນາະ ເພິ່ນເລີຍຫຼຸດໃຫ້ 1,000 ບາດພີ່ນ້ອງເນາະ. ອ້າວ ຂອບຄຸນຂອບໃຈຫຼາຍໆ ກັບນີ້ແຫຼະ ເພິ່ນໃຫ້ຕິດໜີ້ເນາະ ເພິ່ນໃຫ້ຕິດໜີ້ ຍັງບໍ່ໄດ້ຈ່າຍເພິ່ນພີ່ນ້ອງເນາະ ພຸ້ນແຫຼະ ໄດ້ເງິນເດືອນພຸ້ນແຫຼະວ່າຊັ້ນເນາະ. ຈັ່ງໃດກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງພໍ່ຕາບ້ານເຮົາຄືເກົ່າເດີພີ່ນ້ອງເດີເນາະ. ຈູດກະບໍ່ໄປຈູດໄດ້ ຜູ້ພີ້ມາຈູດເດ້ ທາງເໜືອພີ້ ເພາະວ່າລົມມັນຂຶ້ນມາພີ້ ອັນປິວໃສ່ເຟືອງລາວ. ເດ້ ຈູດພີ້ແລ້ວກະເປື່ອຍເບິດດອກຢາງນະ ບໍ່ໄດ້ຂີດ. ໂອ້ ຝົນຕົກໃສ່ ມັນກະບໍ່ໄໝ້ເກົ່າແລ້ວບໍ່ໄດ້. ແລ້ວແຕ່ ຢ້ານວ່າຊິໄປຈູດດຽວນີ້ແຫຼະ ມັນບໍ່ໄດ້ພີ່ນ້ອງເນາະ ມັນລົມຂຶ້ນເໜືອ ລົມຂຶ້ນກອງເຟືອງເພິ່ນ. ເດ້ພີ່ນ້ອງເນາະ ນະ ສີມາເຊລານະ ນີ້ເດ້ ຕົວໜຶ່ງມັນຊິອອກເຂັ້ມໆເນາະ ຕົວໜຶ່ງມັນຊິອອກເທົາຟ້າ. ແຕ່ວ່າມັນຢູ່ກາງ ມັນຢູ່ນອກແລ້ວ ມັນແຈ້ງນະ ມັນກະອັນນີ້ແດ່. ກັບເສດສັງກະສີແຫຼະ ເກັບເສດສັງກະສີຫຍັງນຳນີ້ແຫຼະໄວ້ເນາະ. ນີ້ ຖົງກາເຟນົມເຮົານີ້. ໄປແຫຼະ ອັນນີ້ພີ່ນ້ອງເນາະ ອັນຄິດມາຫາໄດ້ພີ່ນ້ອງເອີຍ ຢູ່ດີມີແຮງ ບໍ່ເຈັບບໍ່ໄຂ້ ຖ້າຫາເງິນຫາຄຳໄດ້ກໍແມ່ນຊິເຂົ້າໄຟຟ້າ ບັດນີ້ເຂົ້າໄຟຟ້າກໍຈັ່ງທະຍອຍເກັບເງິນກໍ່ພີ່ນ້ອງເນາະ. ຖາມມັນນີ້ແມ່ນຢູ່ ໄຟເຂົ້າແລ້ວບໍ່ ຍັງ ເພາະວ່າກ່ອນເຮົາຊິກໍ່ຫຍັງໄດ້ ມັນກໍຕ້ອງມີໄຟຫັ້ນແຫຼະພີ່ນ້ອງເນາະ ເພາະວ່າເປັນຫຍັງຄືເວົ້າຈັ່ງຊັ້ນ ເຮົາຕ້ອງໄດ້ໃຊ້ນ້ຳພີ່ນ້ອງເນາະ. ບໍ່ຖ້າສົມມຸດລົງໄຟກໍຊິຊື້ໄດຊື້ຫຍັງມາໃສ່ ເຮົາກໍຕ້ອງໄດ້ໃຊ້ນ້ຳໃຊ້ຫຍັງ ເຮົາຊິຕໍ່ນຳໝູ່ຈົນເຮັດເຮືອນຊານລ້ານແປ້ນແລ້ວ ມັນກໍບໍ່ເປັນເນາະພີ່ນ້ອງເນາະ. ທີນີ້ກໍຂອບອົກຂອບໃຈທາງເອື້ອຍລາວຫຼາຍໆ ພີ່ນ້ອງ ເພິ່ນໃຫ້ຕໍ່ໄຟນຳເນາະ ແລ້ວບ່າວຕ້າກໍຈ່າຍຄ່າຟືນຄ່າໄຟໃຫ້ເພິ່ນພີ່ນ້ອງ ຂອບໃຈເພິ່ນຫຼາຍໆ. ເດຍກໍເລີຍວ່າ ອັນຫຼັກມັນກໍເນາະ ບ່າວຕ້າພາກັນດຶງຕາຂ່າຍລົງມາ ອອກເງິນກັນຄົນລະ 6000 ໄດ້ພີ່ນ້ອງເນາະ. ດຶງໄຟອອກມາຈາກຫຼັກໃຫຍ່ ແລ້ວກະເພື່ອມາໄວ້ຢູ່ຫັ້ນຫຼັກເສົາໄຟ ແລ້ວກະຈ້າງເພິ່ນເຂົ້າມາ 13000 ພີ່ນ້ອງເນາະ ເຂົ້າໄຟ. ບ່າວຕ້າຖາມແລ້ວພີ່ນ້ອງ 13000 ນັ້ນລະ ຢູ່ດີມີແຮງ ບໍ່ເຈັບບໍ່ໄຂ້ ຄືບ່າວຕ້າວ່າເນາະ ຂຶ້ນມາຫາໄດ້ກະຈັ່ງເອົາໂຕໄຟຟ້າກ່ອນ ແລ້ວກະຈັ່ງຊິທະຍອຍຊື້ເຄື່ອງກໍ່ ເພາະວ່າບລັອກກໍໄດ້ແລ້ວເນາະ 1000 ກ້ອນພີ່ນ້ອງເອີຍ ເອົາຕື່ມອີກປະມານ 1000 ກ້ອນນະ. ສຳລັບຊື້ເປັນເງິນກໍກ້ອນ 4500 ກໍປະມານ 4 ລ້ານ 4 ລ້ານ 5 ນີ້ແຫຼະພີ່ນ້ອງເນາະ ປະມານນີ້ແຫຼະ ປະມານ 4-5 ລ້ານນີ້ແຫຼະ ອາດຈະພໍຢູ່ບລັອກ ເພາະວ່າຖ້າເຮົາຊື້ອຸປະກອນມາກໍ່ໂລດກະ ເຮົາກໍຕ້ອງໄດ້ໄປຂໍເສຍຟືນເສຍໄຟນຳເພິ່ນຊີ້ນະ ເພື່ອຊິກໍ່ແລ້ວ ເພື່ອຊິເທເຝືອກເທຟືນອີ່ຫຍັງເນາະພີ່ນ້ອງ ຕັດເຫຼັກຕັດບລັອກຕັດຫຍັງ ໂອ້ຍ ພີ່ນ້ອງເອີຍ ມັນຫຼາຍຂັ້ນຕອນນະ. ບ່າວຕ້າກໍເລີຍວ່າ ເຮົາໄດ້ຫຼັງຄາຫຍັງຮຽບຮ້ອຍແລ້ວກະຈັ່ງຄ່ອຍຖອນສາຍໄຟວ່າຊັ້ນ ເພາະວ່າເຮົາດຶງເຂົ້າມາໄວ້ໃນກົກເສົາຊີ້ ມັນກະຝົນຫຍັງກໍບໍ່ຖືກແຫຼະເນາະພີ່ນ້ອງເນາະ. ເກັບຂຶ້ນມາໂຮມໃຫ້ເທິງພີ້ລະ ເສດຫຼັງກະສອກສັງກະສີ. ຫຼາຍເດ້ ເສດສັງກະສີນ້ອຍ. ແຕ່ວ່າທາງຊ່າງແຈ້ງເພິ່ນກະໂອເຄຢູ່ເນາະພີ່ນ້ອງເນາະ ລະອຽດຢູ່ພີ່ນ້ອງ ໃນການເພິ່ນເຂົ້າໂຮງໂຄງ ແຕ່ວ່າຜູ້ໃດຢາກຈ້າງວຽກຈ້າງງານເພິ່ນກະຕິດຕໍ່ມາໄດ້ເນາະພີ່ນ້ອງເນາະ. ນີ້ລະເສດສັງກະສີນ້ອຍຊີ້ແຫຼະ ນີ້ອັນຕະລາຍນີ້ ນີ້ ນີ້ ນີ້ອັນຕະລາຍໂຕນີ້ນະພີ່ນ້ອງ ຫຼາຍແລ້ວເນາະ ເຮົາຕັດມັນທຸກຮ່ອງເວາະ ໂຕນີ້ແຫຼະທີ່ວ່າຈະເກັບນະ ອັນຕະລາຍເດ້ໂຕນີ້. ເກັບໂຮມໄວ້ພີ່ນ້ອງເນາະ. ເຈົ້າໄດ້ໂຮຫິ້ວເຈົ້າກໍເກັບໃສ່. ນີ້ ມາທົດສອບຫຼັງຄາ ສະແດງວ່າເພິ່ນເກັບກົດໄດ້. ເກັບກົດ ໂອ້ ແຕ່ຖືກມືເອົາອັນຫຼັງຄາຂຶ້ນໄປລົມອັນນີ້ ໂອ້ ບໍ່ໄດ້ແລ້ວ ເກັບກົດຫຼາຍມື້ແລ້ວ ເພິ່ນວ່າຕົກກ່ອນນະມື້ນີ້ວ່າຊັ້ນ ແຕ່ວ່າປະຕູເຮືອນນັ້ນແຫຼະບໍ່ໄດ້ອັດ. ອໍ ພີ່ນ້ອງເນາະ ແກ່ພີ່ນ້ອງເນາະ ອໍ ອໍ ໂອ້ໂຫ ການແລ້ວ ມາພີ້ກະຕາກຝົນກັນ ອໍ ເດ ລ້າງຫຼັງຄາພີ່ນ້ອງເນາະ. ລ້າງຮອຍຕີນ ອໍ ໂຕແຮງເລີຍ. ອໍ ໂຕ ລົມ ບໍ່ມີແນວບັງມັນຊິໄດ້ ກໍຄືແບບມີຕົ້ນໄມ້ຫຼາຍໆ ຄອງເນື້ອບໍ່ໄດ້ ເຫັນບໍ່ ຕົ້ນໄມ້ນະ ເທິງຕົ້ນໄມ້ນີ້ເຫັນບໍ່ ມັນໂລ່ງຊີ້ແຫຼະ ມັນຈະຄືບໍ່ແຮງນີ້ນະ ແຕ່ມີບ່ອນໃດແນວມັນບັງມັນຕ່ຳນີ້ ໂອ້ຍ ຫຼັງຄານ້ອຍໆແນວນີ້ ເບິ່ງກວ່າຜູ້ແມ່ນຕົ້ນໄມ້ແຕ່ນັ້ນນະ ໂອ້ ວຶ່ນໄປ ຢ່າເດີ ຢ່າທົດສອບແຮງຫຼາຍເດ້ ຫາເບິ່ງ ຫາເບິ່ງຮອຍຮົ່ວກ່ອນ ຊິລິໂຄນ ຍິງຫຼັງຄາຜິດເດ້ ຍິງຜິດ ໄມ້ກະປ໋ອງແປງນີ້ເຈາະສັງກະສີຫິ້ວຂຶ້ນເດ້ ຫາເຈາະຫິ້ວມັນບໍ່ເປັນຫຍັງ ມັນຢູ່ພື້ນ ອັນນີ້ເນາະພີ່ນ້ອງເນາະ ນີ້ ນີ້ ເສຍໂສມນີ້ພີ່ນ້ອງເອີຍ ນີ້ ໂຕມັນຕຳຊ່າງແຈ້ງເພິ່ນນີ້ ແຕ່ວ່າເພິ່ນຊ້ອນກັນພີ້ ເຂົ້າມາພີ້ນີ້ນະ ເພາະວ່າສັງກະສີມັນເຫຼືອເດ້ ມັນເຫຼືອຢູ່ແລ້ວເພິ່ນຊ້ອນກັນ ແຕ່ວ່າມັນບຸ້ມໄປຊື່ ມັນບໍ່ນີ້ງ່າຍດອກ ເພາະວ່າອີກລ້ອນໜຶ່ງກໍຕົກພີ້ ແລ້ວກໍເພິ່ນຊ້ອນເຂົ້າໄປໃນພຸ້ນ ຂອງແທ້ມາເລີຍບາດນີ້ ຮຽບຮ້ອຍເນາະພີ່ນ້ອງເນາະ ນີ້ກະ ທີ່ເຮັດວຽກນີ້ນະ ເພື່ອບໍ່ໃຫ້ງົວລ່ວງໄປຊີ້ແຫຼະພີ່ນ້ອງ ຢ້ານງົວມັນລ່ວງ ແລ້ວຢ້ານມັນຕຳ ມັນໄດ້ລົ້ມ ເລີຍເຮັດວຽກກັ້ນໄວ້ ວ່າຍັງໃຊ້ໄດ້ຢູ່ຫ້ອງນ້ຳ ຊ່າງແຈ້ງເພິ່ນວ່າ ຫ້ອງນ້ຳຍັງພໍຢູ່ ກໍເລີຍເກັບໄວ້ນີ້ແຫຼະ ແຕ່ແກ່ເມືອກໍມັນດ້າມແຜ່ນ ລົດເຮົາບໍ່ຍາວແລ້ວມັນຫັກຢູ່ເນາະ ໄດ້ວ່າຊິທາໜ້າເຈົ້າຂອງບໍ່? ມາຊິທາ ໜ້າຈຶ່ງຂາວເດ້ ໜ້າສີຂາວອະ ສ່ວນນັ້ນມັນຈັ່ງງາມ ຈັ່ງຂາວຈົ້ວະ. ພີ່ນ້ອງເນາະ ຖືວ່າຮຽບຮ້ອຍແລ້ວພີ່ນ້ອງເອີຍ ແມ່ນ ດີໃຈແລ້ວໄດ້ຊ່ຳນີ້ກໍໄດ້ເນາະພີ່ນ້ອງເນາະ ສ້າງເຮືອນແມ່ນ ງ່າຍ ຄືນ້ອງນ້ອຍສ້າງເຮືອນ ຂອບມົກຂອບໃຈທາງແມ່ກັບພໍ່ເພິ່ນຫຼາຍໆເດີເນາະ ຖືວ່າສຳເລັດແລ້ວພີ່ນ້ອງເອີຍ ດີໃຈຢູ່ບໍ່? ດີໃຈເນາະ ພໍໄດ້ແຍງພີ່ນ້ອງເອີຍ ພໍໄດ້ແຍງ ໄດ້ຂີ່ລົດແຍງມາກະຕະງ່າງຢູ່ບໍ່? ປີກ່ອນໆ ຍັງຄັກ ເຫັນແຕ່ເສົາ ບັດນີ້ຄ່ອຍມາແຕ່ທາງກະໄຄແດ່ພີ່ນ້ອງເນາະ ມີຄວາມຫວັງໄປເລື້ອຍໆເນາະພີ່ນ້ອງ ມັນໝົດໄປຂຶ້ນຫຼັງຄາ ມັນງົບຫຼາຍກວ່າໝູ່ຫັ້ນນະ ມັນຕ້ອງໄດ້ຂຶ້ນບາດດຽວ ເດີພີ່ນ້ອງເດີ ບ່າວຕ້າຊິໄລ່ ຖ້າວ່າໄລ່ທັງຄ່າຊ່າງເຂົ້າໄປ ສົມມຸດວ່າຄ່າຊ່າງຕີເປັນເງິນກີບກໍ 6 ລ້ານເນາະ 6 ລ້ານ 8 ເນາະ ເພາະວ່າ 10,000 10,000 6 ລ້ານ 8 ຊະພີ່ນ້ອງເນາະ ກໍພໍດີ 8 ລ້ານປາຍນະ ບໍ່ແມ່ນ 38 ລ້ານປາຍ ເອົາ ໂດຍສະເພາະ 38 ຂະໜາດຄ່າເຄື່ອງເຈົ້າວ່າ 37 ບໍ່ແມ່ນນະ ນີ້ເດີ ຂ້ອຍຊິເວົ້າສູ່ຟັງເດີ ສົມມຸດເງິນກີບນີ້ 29 ເນາະ 29 ແມ່ນບໍ່? ຂ້ອຍເອົາເງິນບາດນຳປ້າມາເດ້ ເອື້ອຍມານະ 10,000 ບັດນີ້ເງິນບາດນະກໍຕີຊະ 6 ລ້ານ 8 6 ລ້ານນະ ສົມມຸດວ່າ 29 30 31 32 33 34 35 ພໍດີ 35 ລ້ານ ສົມມຸດຄ່າເຄື່ອງບັດນີ້ ຂ້ອຍໄປເອົາມາເພີ່ມບັດນີ້ກັບຊ່າງແຈ້ງເພິ່ນ ມື້ວານນີ້ ຂ້ອຍໄປເອົາມາເພີ່ມ ອັນນີ້ມັນນະ ພໍດີ 2,990 ກວ່າບາດນີ້ແຫຼະພີ່ນ້ອງເນາະ ກະແຕ່ 2,000 ມັນກະຕົກຢູ່ ມັນກະລ້ານກວ່າ 2 ລ້ານ 2 ລ້ານປາຍ ກະພໍດີ 30 35 36 37 37 ບາດນີ້ມື້ເຊົ້ານີ້ອີກ ມື້ເຊົ້ານີ້ນັ້ນ ອັນ 600,000 620,000 ໄລ່ທຳອິດເພາະວ່າ 500,000 ລາວໄລ່ຜິດ ເພາະວ່າແມັດລະ 100 ເດ້ ລາວໄລ່ຜິດ ກະພໍດີເທົ່າໃດວະ 7 ລ້ານ 37 37 ກະພໍດີ 37 ລ້ານກັບ 620,000 ບາດນີ້ມາບວກຄ່າຊ່າງເຂົ້າໄປອີກ ພໍດີ 38 ລ້ານພີ່ນ້ອງ 38 ລ້ານປາຍ ແມ່ນ ຄ່າຊ່າງເຈົ້າໜ້າຈັກລ້ານ? 37 ເນາະ 38 39 40 41 42 43 43 ລ້ານປາຍ 43 ລ້ານ 8 ແສນ 20 ພັນ ຫຼັງຄາກັບຄ່າຊ່າງ ແມ່ນ 40 ລ້ານ 43 ລ້ານ 8 ແສນ 20 ພັນ ຍັງບໍ່ໄດ້ລວມອັນນັອດບລັອກຕອກແຕັກ ປະມານເກືອບ 45 ພຸ້ນແຫຼະ ບໍ່ ຮອດບໍ່? ບໍ່ຮອດ ເທົ່ານີ້ແຫຼະ ເພາະວ່າເອົາອັນ ຂ້ອຍເອົາເງິນເອື້ອຍມາແຕ່ 11,000 ແຕ່ວ່າອີກ 1,000 ຂ້ອຍອັນວ່າເອົາອັນແທນເພິ່ນເດ້ ຂ້ອຍກໍໃຊ້ຈ່າຍແຕ່ 10,000. ຄິດວ່າຊິຢືມເງິນເອື້ອຍມາໃຫ້ຄ່າຊ່າງ ແມ່ນ ເນາະ ສຸດທ້າຍເກືອບບໍ່ພໍກໍເລີຍຕິດໜີ້ຊ່າງຄືເກົ່າບັດນີ້. ວ່າທີແລກນະວ່າຊິເອົາເງິນນຳເອື້ອຍມາໃຫ້ຄ່າຊ່າງເພິ່ນແຫຼະ ເງິນເດືອນຢູທູບອອກມາ ເງິນເດືອນຢູທູບອອກມາແລ້ວຊິເອົາໄປຄືນໃຫ້ເອື້ອຍ ກໍເລີຍວ່າ ກໍຢ່າດອກ ຕິດໜີ້ດ້າມ 3-4 ມື້ ທີ່ດ້າມເສີມສາມເງິນເດືອນອອກ ບັດນີ້ເປັນອີ່ຫຼີ. ໂອ້ຍ ງົບບານປາຍເນາະ ແມ່ນ ພີ່ນ້ອງເອີຍ. ໂອ້ຍ ວ່າ ກໍບໍ່ເປັນຫຍັງພີ່ນ້ອງເນາະ ເພາະວ່າທຸກສິ່ງທຸກຢ່າງ ເຮົາໄດ້ຢ່າງໜຶ່ງ ມັນກໍເສຍຢ່າງໜຶ່ງ ໄດ້ຊ່ຳນີ້ກໍ ໄດ້ເຫັນນັ້ນ ແມ່ນ ຢູ່ນຳເຮົານີ້ແຫຼະ ກໍຖືວ່າດີໃຈແລ້ວຊ່ຳນີ້ກໍເນາະ ພີ່ນ້ອງເນາະ ທີ່ພໍ່ກັບແມ່ເພິ່ນເປີດທາງໃຫ້. ຊ່ຳຄືພໍ່ກັບແມ່ເພິ່ນບໍ່ເປີດທາງໃຫ້ນີ້ ໂອ້ ຄືນີ້ຝົນຕົກມາແລ້ວກໍອຸກອັງເອົ້າ ກິນຫຍັງຊິກິນອັນ ໄດ້ແຕ່ແຍງ ໄດ້ແຕ່ແຍງໂຄກເຫຼັກຫັ້ນແຫຼະ ໂອ້ຍ ໂອ້ຍ ຢູ່ນີ້ແຫຼະ. ຄືເຫັນແລ້ວບຸກກັບຄົນທຳປັບ ແມ່ນ ນີ້ເນາະ. ນີ້ພໍ່ກັບແມ່ເພິ່ນເປີດທາງໃຫ້ພີ່ນ້ອງເນາະ ໂຕເລື່ອງໂຄງຫຼັງຄາກໍ ໂອ້ຍເນາະ ຂອບອົກຂອບໃຈເພິ່ນຫຼາຍ. ເອົ້າ ຂອບໃຈພໍ່ກັບແມ່ເພິ່ນອີກເທື່ອແດ່ເນາະ ບໍ່ຕ້າສຽງແຫບພີ່ນ້ອງເອີຍ. ສາວເມເອງຫາກໍໄຄເນາະ ເປັນຫວັດເປັນໄອເນາະ. ໂດຍ ເປັນໄອ ສາວເມເອງກໍຂໍຂອບບຸນຂອບຄຸນທັງພໍ່ກັບແມ່ເພິ່ນຫຼາຍໆເດີເນາະ ທີ່ຊົດຊ່ອຍລູກມາມື້ນີ້ ກໍຂໍໃຫ້ພໍ່ກັບແມ່ເນາະ ສຸຂະພາບແຂງແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ໃຫ້ລູກມາຫຼາຍເທົ່າໃດກໍຂໍໃຫ້ພໍ່ກັບແມ່ໄດ້ບຸນໄດ້ກຸສົນຫຼາຍໆຂຶ້ນໄປອີກເນາະ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີເນາະ. ໂອ້ຍ ສາທຸພີ່ນ້ອງເອີຍເນາະ. ດີໃຈແຮງ. ຂໍໃຫ້ພໍ່ກັບແມ່ເພິ່ນລ່ຳລວຍຫັ້ນແຫຼະພີ່ນ້ອງເນາະ. ລວຍໄປເມື່ອໜ້າ. ໂດຍ ເພາະວ່າພໍທີແລະລູກເຕົ້າກໍພໍໄດ້ເພິ່ງພາອາໄສເພິ່ນພີ່ນ້ອງເອີຍ. ໄດ້ນຳເພິ່ນແຫຼະພີ່ນ້ອງ ຊ່ຳບໍ່ໄດ້ນີ້ ຊ່ຳບໍ່ໄດ້ ພໍ່ແມ່ເພິ່ນໃຫ້ກໍບໍ່ໄດ້ອີ່ຫຼີແຫຼະພີ່ນ້ອງເນາະ. ແມ່ນ ກໍຍອມຮັບຢູ່ພີ່ນ້ອງເອີຍ ເງິນເຈົ້າຂອງກໍບໍ່ຫຼາຍຄືບໍ່ຕ້າວ່າແຫຼະ. ເງິນເຮົານະມັນເຫັນແຕ່ຕົວເລກ ແຕ່ລະເທື່ອນັ້ນ ມັນມາຍ່ອຍໄປ ມັນເບິດເປັນກ້ອນເອງພີ່ນ້ອງ ຄືມັນບໍ່ໄດ້ພໍຊິໄດ້ຊື້. ເວົ້າງ່າຍໆຊະ ຄືເສົານີ້ກໍອ້າຍເພິ່ນອອກໃຫ້ເສົາ ແມ່ນ ແຕ່ວ່າເລື່ອງຄ່າຊ່າງ ເລື່ອງຊື້ເຫຼັກ ຊື້ຫຍັງ ຊື້ປູນ ຊື້ອຸປະກອນມານີ້ ເງິນບໍ່ຕ້າເນາະພີ່ນ້ອງເນາະ. ບັດນີ້ໂຕເຫຼັກຄືກັນພີ່ນ້ອງເນາະ ໂຄງເຫຼັກກໍອ້າຍເພິ່ນເອົາໃຫ້ ອັນ ຊື້ເຫຼັກ ອ້າຍເພິ່ນຊື້ເຫຼັກ ແລ້ວກໍບໍ່ຕ້າກໍ 12 ລ້ານປາຍຜູ້ໃດ ຈະວ່າແຕ່ 10 ລ້ານນັ້ນນະ ມັນ 12 ແມ່ນ ລ້ານກວ່າພຸ້ນ ແລ້ວກໍມັນຊິໄດ້ເພິ່ນເປີດທາງໃຫ້ເຮົານະພີ່ນ້ອງ ມັນໂຕໃດມັນບໍ່ພໍ ເຮົາກໍຕື່ມໃສ່ ແລ້ວກໍຄ່າຊຸມຄ່າຊ່າງເຮົາຈັດການເອງຊີ້ນະ ກໍຊ່ຳນີ້ກໍ ໂອ້ຍ ຍັງວ່າຢູ່ ຖືວ່າເປັນບຸນກຸສົນແຫຼະພີ່ນ້ອງເນາະ ເປັນບຸນກຸສົນອັນໃຫຍ່ຫຼວງຂອງທາງບໍ່ຕ້າສາວເມພີ່ນ້ອງເນາະ. ຖ້າວ່າຄືຫາແບບດ້ວຍຕົວເອງດີນະ ຄືຊິເຫັນເງິນ 3-4 ໝື່ນ ປາດໂທ້. ອັນນີ້ຍັງວ່າມັນເຄື່ອງບໍ່ພໍດຳໝື່ນ ເຮົາກໍຢິບຢືມມາໃສ່ເນາະ ສຳວ່າເຮົາກໍອອກເອງນຳ ເພິ່ນໃຫ້ມາ. ຖ້າວ່າເພິ່ນບໍ່ເປີດທາງໃຫ້ນະ ຮອດບໍ່ໄດ້ລົງມືເຮັດຊ້ຳພີ່ນ້ອງເນາະ ຮອດບໍ່ໄດ້ລົງມືເຮັດຊ້ຳ ນີ້ແຫຼະ ເພິ່ນເປີດທາງໃຫ້ ແລ້ວກໍ ເຖິງວ່າຊິມີຄ່າເຄື່ອງມີຄ່າຊ່າງ ກໍຄ່າຊ່າງມັນກໍຍັງຫຼຸດກວ່າຄ່າເຄື່ອງຢູ່ແລ້ວ. ໂອ້ ໄປປຽບທຽບໃສ່ເງິນເພິ່ນອອກໃຫ້ກັບເງິນເຮົາເອງ ໂອ້ ມັນຕ່າງກັນຫຼາຍພີ່ນ້ອງເນາະ ມັນຫຼາຍ. ນີ້ແຫຼະຈັ່ງວ່າ ໂອ້ ນ້ຳໃຈເພິ່ນພີ່ນ້ອງເນາະ ຖືວ່າບໍ່ທຳມະດາ ເພິ່ນໃຫ້ເຮົາໄດ້ຫຼາຍຊ່ຳນີ້ກໍ ໂອ້ ດີໃຈແລ້ວບໍ່ຕ້າເນາະ. ນີ້ແຫຼະພີ່ນ້ອງເອີຍ ຕໍ່ໄປກໍຝົນຟ້າຝົນຫຍັງເຂົ້າມາ ມັນອ່ອນຊິມາເຄຍບັດນີ້. ຍັງເປັນໂພນປວກ ເຮືອນຫ້ອງດຽວ ແກງໄດ້ນີ້ນະ ແປ້ງໆເນາະ. ລົດຫ້ອງກັນ ດິນລົດເດ້ ລົດ ແມ່ນ ເອົາດິນຂຶ້ນ ເອົາລົດຢຽບ ກັບຊ່າງແຈ້ງເພິ່ນວ່ານີ້ແຫຼະ ຫາເຄຍໃຫ້ຖົມເຂັມບ່ອນໃດມັນຕະລຸກນີ້ແຫຼະ. ສ່ວນຂຶ້ນຄືເຈົ້າ ເຈົ້າເຄຍລົງນີ້ ຕາມຕະລຸກຕະລິກມັນແຫຼະ ນີ້ແຫຼະ ເຮົາກໍຂຸດນຳນັ້ນແຫຼະ ຫາໄລ່ໃສ່ ເພາະວ່າບັດຍາມເພິ່ນເທຄານນີ້ ເພິ່ນກໍເອົາລະດັບພີ້ໄດ໋ ບໍ່ ເພາະວ່າມັນພຽງຫຼາຍມັນກະແຕກເດ້ ມັນບາງ. ບໍ່ແລ້ວເພິ່ນໃຫ້ມັນຫຼຸບລົງພຸ້ນພ້ອມ ໃຫ້ມັນພຽງໜ້າເສົາ. ເພາະວ່າຖ້າເຮົາຊິເອົານູນຂຶ້ນມາພີ້ ມັນກະເຮືອນເຮົາມັນຊິຕ່ຳກວ່າພຸ້ນເດ້ນະ. ນີ້ເນາະພີ່ນ້ອງເອີຍ ພໍໄດ້ຊົນແດດຊົນຝົນ. ພໍໄດ້ແຍງ ພໍໄດ້ແຍງ ພໍໄດ້ເຮືອນ ຄັກແລ້ວ ຄັກແລ້ວ. ໃສ່ທັງສອງພໍ່ທັງແມ່ເພິ່ນ. ນີ້ແຫຼະ ຕໍ່ໄປກະເຮົາກໍມາຢູ່ພີ້ ແລ້ວກະຈັດແຈງເອົາພີ່ນ້ອງເນາະ ຕົວໃດມັນຄັກມັນແນ່. ທາງກໍເຮັດຮົ້ວເຮັດແຄຈັກດີພີ່ນ້ອງເນາະ. ຮົ້ວກໍພໍ່ໆນຳເຮືອນເພິ່ນລໍເສົາໃຫ້ທາງແມ່ ແລ້ວກໍມີແຕ່ປະຕູເຮືອນຫັ້ນແຫຼະ ຄັນວ່າໃສ່ທາງແມ່ກໍ ໄດ້ຢູ່ພີ່ນ້ອງເນາະ ເລື່ອງປະຕູບໍ່ຕ້າເຮັດເປັນຢູ່ພີ່ນ້ອງ ບໍ່ໃຫ້ຍາກຊ່າງປານໃດ. ຊື້ເຫຼັກມາ ແມ່ນ ຊື້ເຫຼັກມາເຮັດເອງໄດ້ຢູ່ປະຕູນີ້ ເຮັດເປັນຢູ່. ໂອ້ຍ ພໍ່ນຳເພື່ອນ ເຈົ້າເຮັດຫຍັງ ພໍ່ວ່າຕັດທໍ່ຕະປອກຕະແປກ ແລ້ວພັດເຮັດເສົາ ເຮັດຮົ້ວເດ້ວ່າ. ໂອ້ ເພື່ອນຊິດອກນີ້ກໍຫຼາຍປີນະພີ່ນ້ອງ. ເຮົາເຮັດເອງບໍ່ໄດ້ຊື້ເດ້ ເຫັນບໍ່ ຕົວຊື້ນະລົ້ມໝົດແລ້ວ. ໂຕທາງນັ້ນ ມັນເຫຼັກເສົາໃຫຍ່ເຫຼັກນ້ອຍ. ອັນນີ້ທໍ່ພໍ່ເຮັດເອງກັບມືເພິ່ນໄດ໋ ເພິ່ນເອົາທໍ່ແລ້ວກໍເອົາເຫຼັກລົງ ມັນກະ ຕາໜ່າງຫຍັງເພິ່ນເອົາມາເອງເບິດ ເຂົາຢາກໄດ້ນຳແຊວໆ ຕາໜ່າງບໍ່ເຂົ້າໝຽງເພິ່ນກໍຢາກໄດ້. ໂອ້ ຕາໜ່າງ ມັນເປັນຕາໜ່າງ ມັນເປັນຊືນ ບໍ່ແມ່ນເຫຼັກ ຊືນ ລວດຊືນ. ພີ່ນ້ອງເນາະ ບັນຍາກາດດີຂະໜາດ ພຸ້ນ ບັດອັນມຸງຫຼັງຄາແລ້ວເນາະ ແຂ່ງກ່ອນຂ້ອຍ ເບິ່ງກ່ອນ ເບິ່ງກ່ອນ ໄປແລ້ວປະ ມັນອອກມາອີ່ຫຼີກໍທຳມະດາຢູ່ ຊິອອກໄປນາໄດ້ພີ່ນ້ອງເນາະ ອອກໄປເບິ່ງເຫັດປວກ. ແຍງເພິ່ນງາມ ບໍ່ໄດ້ຫາເຫັດປວກນຳໝູ່ ຍ່າໃຫ້ອອກໄປເອົາເຫັດປວກມາກິນມື້ນີ້ກະ ຊິເອົາເປັດໄປໃຫ້ເພິ່ນ ຕົ້ມເປັດຕົ້ມໄກ່. ໄປ ໂອເຄ ສະພີ່ນ້ອງເນາະ ຊິໄດ້ຂໍໂຕຈົບຄລິບກ່ອນ ທາງບ່າວຕ້າເອງກໍໄດ້ພີ່ນ້ອງເນາະ. ຂອບມົກຂອບໃຈຫຼາຍໆເດີພີ່ນ້ອງເດີ ທີ່ເຂົ້າມາເບິ່ງມາຊົມ ແລະກໍບໍ່ກົດຂ້າມໂຄສະນາເນາະ. ທ້າຍຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.